ເຈົ້າບໍ່ໄດ້ຕົບໄດ້ຕີບໍ່ ເຂົາຈັ່ງເມືອຜູ້ນີ້ນະ? ໂອ້ຍ ຕົບເຂົາໄໝຫົວເຮົາແລ້ວ ຕົບຈັ່ງອີກ ມັນຕີເຮົາສີ່ຫຼາຍ ເຮົາບໍ່ຊິເວົ້າຫຼາຍ ເຮົາສີ່ ຄືນໜຶ່ງເຈັດແປດເທື່ອແລ້ວ ມັນຢູ່ບໍ່ໄດ້ ມັນວ່າ ແມ່ມັນມາຂໍນຳເຮົາຄືນໜຶ່ງສອງເທື່ອຊະ ເຮົາຫຼຸດໃຫ້ແລ້ວ ມັນບໍ່ເຊື່ອໝັ້ນວ່າເຮົາຍັງຊິສີ່ຄືເກົ່າແຫຼະ ມັນບໍ່ມາແລ້ວ ເຮົາກໍປະເລີຍ. ໜີເລີຍ ເອົາມາເຖິງແມ່ນັ້ນ ມາຊ່ວຍກັນນັ້ນ. ມັນຊິເວົ້າອັນນັ້ນໄປຫຍັງອີກ ສາເຫດຊິໜີນະເນາະ. ຕອນຕັ້ງແຕ່ຫົວແລງເຮົາຊິຟາດແມ່ມັນນັ້ນກ່ອນ ມື້ເຊົ້າເຮົາຊິຟາດລູກມັນ ຍ້ອນພຽງແມ່ກໍບໍ່ມີຜົວ. ວຸ່ນວາຍພຽງ ສີ່ເບິດທັງແມ່ທັງລູກນັ້ນ ມັນພໍດີກັນ ບັນດາວ່າ ເອົ້າ ແມ່ນແລ້ວເຈົ້າຈັກສີ່ແມ່ຂ້ອຍ ເອົາມາຊ່ວຍເຈົ້າ ມັນຈັກສີ່ໃຜແຫຼະ. ນັ້ນພຽງ ຟັງເວົ້າໃນອາຍຸສ່ຳນີ້ແລ້ວບໍ່ໄດ້ລົດລະບໍ່ ດຽວນີ້ເຈົ້ານະ? ເອົ້າ ກໍຈົນຜິດກັນກັບໝູ່ ເພາະວ່າເຈົ້າເຮັດອີ່ຫຼີບໍ່? ຄັນວ່າບໍ່ເຊື່ອເຮົາແລ້ວ ເອົາເມຍໂຕ ຫຼືເອົາລູກໂຕມານອນນຳເຮົາ ມື້ເຊົ້າລະຍັງຖາມເບິ່ງ ລາວເຮັດອີ່ຫຼີບໍ່ ຫຼືວ່າ ເຮົານີ້ 8 ລ້ານ ຕໍ່ໂຕ 2 ລ້ານ ຄັນເຮົາບໍ່ເຮັດບໍ່ໄດ້ລະ ໂຕເອົາເງິນເຮົາ 8 ລ້ານ. ຄັນເຮົາເຮັດໄດ້ແລ້ວ ເຮົາເອົາ 2 ລ້ານນຳໂຕ ເອົາມານຳແມ່ວ່າ ບັດຮ້າຍວ່າເຮົາຢາກສີ່ເມຍເພິ່ນ ມັນບໍ່ແມ່ນ ຄັນໄປເອົາຜູ້ອື່ນມານີ້ ມັນບໍ່ເຊື່ອ. ສົມມຸດວ່າ ເອົາແມ່ນຄົນບ່ອນອື່ນແມ່ນບໍ່? ໂດຍ ມາແລ້ວ ຂ້ອຍບໍ່ໄດ້ແປດເທື່ອ ໃຫ້ ຄັນຂ້ອຍເວົ້າແປດເທື່ອນຳເຂົານະ ໃຫ້ເຈົ້າເວົ້າ 15 ເທື່ອເດີ ຊັ້ນດອກ ມາປັນກັນກັບຜູ້ອື່ນນະ. ຄັນເມຍຕົວເອງມັນຫຼີກບໍ່ໄດ້ບາດນີ້. ແມ່ນບໍ່? ລາວເຮັດກະເຮົາເຮັດ ບໍ່ເຮັດກະເມຍຕົວເອງແມ່ນບໍ່ແຫຼະ? ແມ່ນແຫຼະ. ຂ້ອຍວ່າເຮົາຢາກເຮັດເມຍ ມັນບໍ່ແມ່ນ ເອົາມາໂລດ ຄັນຜູ້ໃດບໍ່ເຊື່ອນະ. ຫາກບໍ່ແມ່ນເນາະ ນັບບາດເດົານະ. ຕາຍເປັນຫົວອີ່ຫຼີເນາະ ພໍ່ນ້ອງແພດ. ບໍ່ ຍອມບໍ່? ອັນປະໄປ ປະໄປແຕ່ລະຄົນນະ ບໍ່ແມ່ນວ່າປະເຮົາຮ້າຍເຮົາຕິ ສົ່ງເຮັດຫຍັງຂະດອງເຮົາ. ອ້າວ ຄັນວ່າເຮົາອັນຕີເຮົາເຕະນັ້ນ ເປັນຫຍັງບໍ່ໄໝເອົາ? ໂອ້ຍ ສະບາຍດີ ສະຫວັດດີພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນເດີ. ເປີດພາບຂຶ້ນມານີ້ກະຍັງຢູ່ກັບຕູ້ຈານກ້ອນຊື່ໆ. ອັນນີ້ກະກາບຂໍໂທດນຳ FC ຫຼາຍໆ ພີ່ນ້ອງເອີຍ ຖ່າຍລົງໄປນີ້ກະບໍ່ໄດ້ມີຈຸດປະສົງທີ່ວ່ານັ້ນນີ້ດອກພີ່ນ້ອງເອີຍ ຖ່າຍເພື່ອຄວາມບັນເທີງສະໜຸກສະໜານໃຫ້ FC ໄດ້ເບິ່ງໄດ້ຊົມນຳກັນ. ລາວຊິເວົ້າຈັ່ງໃດກະໄປຟັງໄປເບິ່ງນຳກັນພີ່ນ້ອງເອີຍ. ເຮົາກະບໍ່ໄດ້ບັງຄັບໃຫ້ລາວເວົ້າຈັ່ງຊັ້ນຈັ່ງຊີ້ດອກພີ່ນ້ອງເອີຍ ມີແຕ່ວ່າລາວໃຊ້ຊີວິດຈັ່ງໃດ ກິນຢູ່ຈັ່ງໃດ ເຮົາກະໄປຖາມລາວເບິ່ງແຕ່ລະມື້ຫັ້ນນະ. ຢາກເບິ່ງວ່າລາວຊິເປັນຄົນແບບໃດ ກະພິຈາລະນາເອົານຳກັນພີ່ນ້ອງເອີຍ. ເລື່ອງນີ້ກະໄດ້ເນາະ ໃຫ້ເບິ່ງເອົາວ່າຈິງບໍ່ຫຼືບໍ່ຈິງ ກະບໍ່ໃຫ້ໂທດບ່າວບອນໄດ໋ພີ່ນ້ອງເອີຍ. ທີ່ບ່າວບອນມາຖ່າຍນີ້ກະເພາະວ່າ FC ເພິ່ນວ່າໃຫ້ປ່ຽນແນວຖ່າຍແດ່ຫັ້ນນະ ເຮົາກະເລີຍແຫວກແນວປ່ຽນມາຫາເພິ່ນແດ່ຈັກເທື່ອໜຶ່ງ ເພື່ອຄວາມສ້າງສັນບັນເທີງ. ຖ້າໃຜບໍ່ມັກເບິ່ງກະແລ້ວໄປ ຖ້າໃຜຢາກເບິ່ງກະຝາກກົດໄລກົດແຊໃຫ້ແດ່ພີ່ນ້ອງເອີຍ. ເຮົາບໍ່ມີງານມີການ ຊ່ວງນີ້ຜູ້ຫຼັກຜູ້ໃຫຍ່ເພິ່ນບໍ່ໄດ້ມອບງານໃຫ້ ກະເຮົາກະມາຖ່າຍແຫວກແນວເພື່ອໃຫ້ FC ເບິ່ງໃຫ້ຊົມນຳກັນລະ. ໂອເຄພີ່ນ້ອງ ໄປ ໄປເບິ່ງໄປຊົມນຳກັນເລີຍ. ທຸກຄົນເພິ່ນກຳລັງນັ່ງຖ້າຢູ່ ພີ່ນ້ອງ ໄປສຳພາດເພິ່ນ. ທາງເລກ 10 ພຸ້ນເດ້ເນາະ. ແມ່ນ ທາງເລກ 10. ໂອ້ ບໍ່ໄດ້ໃກ້ເດ້ນີ້ ໄປທາງເລກ 10 ພຸ້ນ. ໂອ້ ໄກເຕີບແລ້ວ. ບ້ານຫຍັງ? ບ້ານໂພນສະຫວ່າງ. ໂພນສະຫວ່າງ ບ້ານເດື່ອພຸ້ນເດ້ ທາງບ້ານເດື່ອນະ. ພາກບ້ານເດື່ອໄປບໍ່? ພາກໄປໄກເຕີບເນາະ. ຕິດກັນ. ເອີ ຕິດກັນ ບໍ່ໄດ້ໄກ. ຮັລໂຫຼ. ອັນ ໃຜໄປດຳນາ? ເອົ້າ ໄປຢູ່ເຊີນະ ໄກແທ້ບໍ່? ຮະ? ຖາກໄປຫຍັງ? ເອົ້າ ຂ້ອຍວ່າຢາກຂຶ້ນໄປ ພັດວ່າບໍ່ໃຫ້ຂ້ອຍໄປ. ມັນໄປດຳນາໄດ້ແລ້ວຊະບໍ່ດຽວນີ້ນະ? ໄດ້ຢູ່. ເອົ້າ ຄືວ່າເອົາເຂົ້າອັນຜ່າຫ້ອງ ອອກ ຫາກໍອອກມາແຕ່ຫ້ອງຜ່າຕັດ. ອໍ ມັນຊິໄປເອົາເງິນ ເງິນເປັນກີບໄປ. ເອົ້າ ຄືວ່າ ດຽວນີ້ນະ ຈະກິນເຂົ້າໄດ້. ຮະ? ມັນໄປດຳນາໄດ້ຢູ່ບໍ່? ຮັລໂຫຼ ຜູ້ສາວບໍ່ ຕູ້ຈັນ? ຜູ້ສາວ ພຸ້ນຢູ່ນາຄຳພັນ ນາຄຳພັນ ເປັນຜູ້ສາວ ພາເຈົ້າຂອງຜ່າຕັດ ໄດ້ໄປດຳນາແລ້ວ. ບໍ່ແມ່ນ ບໍ່ແມ່ນ ບໍ່ແມ່ນຜູ້ນັ້ນ. ບໍ່ແມ່ນຜູ້ນັ້ນ ຄົນລະຄົນ. ລືມ ລືມ ອັນນັ້ນ. ອໍ ຜູ້ໄທບ້ານນາຄຳພັນນີ້ນະ. ຜູ້ໄທເນາະ. ຕິດຕໍ່ ນ້ອງແຕ່ເດ້ ຮະ ເອົາຮູບໃຫ້ລາວເບິ່ງດູ. ລາວຢາກໄປຢູ່ນັ້ນນະ. ມາເບິ່ງຮູບນະ ໃຫ້ລາວເບິ່ງນີ້. ເບິ່ງຢູ່ບ້ານໃດນະ? ຢູ່ບ້ານດົງໝາກແງວ. ຮະ? ຢູ່ບ້ານດົງໝາກແງວ. ເອີ ດົງໝາກແງວ ບໍ່ແມ່ນບໍ່ຜູ້ອັນນັ້ນ ຮູບມາ ສົ່ງຮູບມານີ້. ເອົາໃຫ້ລາວເບິ່ງດູ ພໍ່ນ້ອງແພດ ລາວພໍໃຈບໍ່? ໃສຢູ່ ດົງໝາກແງວກັບອັນບ້ານນີ້ໂຕໃດໄກເລີຍ? ໂອ້ ກໍສູສີ ພໍໆກັນນະ. ເວົ້າມັນ ຄັນເວົ້ານັ້ນຕາມໄປນີ້ ມັນໄປ ຕ້ອງໄປແຕ່ເຊົ້າມັນຈັ່ງຖືກ. ມັນເລີ່ມບ່າຍແລ້ວນີ້ເນາະ. ອັນນີ້ມັນໄປ ມັນຊິໄດ້ເຫິງປານໃດ ໄປລົມໄປແມ່ນ ເພື່ອລົມກັນ ຄັນລົມຂໍຖືກໃຈແລ້ວເອົາເລີຍເນາະ. ຄັນວ່າຕົກລົງຊິໄປນະ ມື້ອື່ນຈັ່ງໄປຊະ. ມື້ນີ້ມັນຄ່ຳແລ້ວບໍ່? ໂອ້ ມັນຄ່ຳແລ້ວ ມັນກໍບໍ່ທັນຄ່ຳ 12 ໂມງ. ໂອ້ 12 ໂມງປາຍແລ້ວບໍ່? ປາຍແລ້ວ 2 ໂມງປາຍ 2 ໂມງປາຍແລ້ວ. ໄປມັນກໍ ຄັນວ່າໄປແລ້ວມັນຕ້ອງ ມັນມີລາຍການໃດຄ່ອຍໄປໄດ້. ຄັນວ່າພົບກັບຜູ້ສາວນະ ຕ້ອງເອົາໄກ່ມາບໍ່ ເບຍບໍ່ ແລ້ມກັນ. ຂ້ອຍຫາກບໍ່ໄດ້ເບີສາວອັນບ້ານພັງໂຮນີ້ ຂ້ອຍຢາກໄປຫາຜູ້ສາວອັນນັ້ນ. ພັງໂຮ. ເອົ້າ ຜູ້ສາວອັນທິດອອງພາໄປອັນເດ. ໂອ້ ຕ້ອງຖາມທິດອອງຫັ້ນນະເນາະ. ທິດອອງໄປທາງໃດຄູ່ມື້ນີ້? ລາວດຳນາໃດ. ລາວຈ້າງດຳນາເບິດຫຼາຍແລ້ວລາວ. ມື້ວັນທິດນີ້ກໍຊິໄດ້ໄປຜູກແຂນລູກ. ເອີ ວັນທິດນີ້ນະ. ນັ້ນພຸ້ນແຫຼະ ຢູ່ບ້ານນັ້ນ ຫົວເມືອງພຸ້ນ. ຜູກແຂນລູກໃພ້ອອກແຕ່ກຳ. ໃຫ້ເພິ່ນເບິ່ງ. ຂ້າງົວໂຕໜຶ່ງ. ໂຕນີ້ແຫຼະ. ໂຕນີ້ນີ້ອາຍຸ 20 ປາຍ ອັນນີ້ນະ. 21 ປີບໍ່? 21 22 ປີ ເປັນແມ່ຮ້າງນ້ອຍ. ຢູ່ບ້ານໃດອັນນີ້? ດົງໝາກແງວ. ຄັນເພິ່ນຕົກລົງໃຫ້ໄປນີ້ຊິໄປບໍ່ນີ້? ເອີ ນີ້ຄືບໍ່ຈ່ອຍປານໃດ ທຳມະດາ. ໄປຢູ່ ຄັນເນາະ ໄປແລ້ວ ສົມມຸດວ່າຂ້ອຍໄປຄຸຍໄປຫຍັງກະ ເອົາ ຂ້ອຍເອົາມາໄດ໋. ບໍ່ຢູ່ນຳເຂົາ? ບໍ່. ອໍ ແຕ່ຊິບໍ່ໃຫ້ຂ້ອຍແຕ່ງຈັກຮ້ອຍຈັກກີບ ເອົາລ້າໆ ຂ້ອຍກໍຍັງບໍ່ໄປຢູ່ນຳເຂົານະ. ເດັດຂາດໂລດ. ອັນຜູ້ລາວເປັນອາຈານແຮງເຕັກ ແລະຖານະມັນບໍ່ແມ່ນໜ້ອຍປານໃດ ມັນໃຫ້ຂ້ອຍໄປສູ່ ຂ້ອຍຍັງໄປບໍ່ໄດ້. ຂຶ້ນເບິ່ງຫັ້ນແຫຼະ. ນ້ອງເວົ້ານີ້ບໍ່ອຶດຜູ້ຢາກໄດ້ເຈົ້າ ຄັນເຈົ້າໄປຢູ່ເນາະ. ໂອ້ຍ ຂະໜາດວ່າມັນເປັນຄູເປັນອາຈານ ຊິໄປເວົ້າອັນນັ້ນໄປຫຍັງ? ຂ້ອຍລົງໄປມື້ໃດມັນກໍເອົາໂລດແຫຼະ ອັນນັ້ນ ຂ້ອຍຍັງໄປບໍ່ໄດ້. ຊ່ຳນີ້ນີ້ໄປຢູ່ນຳບໍ່ໄດ້ ຊ່ຳນີ້ກໍໄດ້. ບໍ່ໄດ້ ໄປຢູ່ ອັນລາວເປັນອາຈານ ລາວຊິນັບພຽງອັນນີ້ ເຈົ້າບໍ່ເຫັນລະຊັ້ນ. ຄັນວ່າມາຢູ່ນຳຂ້ອຍນະ ເອີ ຂ້ອຍຫຼີກແຕ່ຈ່ອຍໆແຫ້ງໆນະ ບໍ່ ຂ້ອຍບໍ່ເອົາອີກ. ຂະໜາດອັນປ້າບຸນໂຮມມາຢູ່ຍັງອັນນັ້ນເນາະ. ແມ່ນ. ຢ່າ ເລື່ອງມັນຜ່ານມາແລ້ວເນາະ. ແມ່ນໆໆ ມີແຕ່ຫາໃໝ່ເນາະ. ຫາໃໝ່ເດ້ຕູ້ຈານ. ຫາໃໝ່ໂລດໄດ໋ ບໍ່ໄດ້ເວົ້າໄດ໋. ເອີ ເວົ້າແລ້ວກະລວມແລ້ວນະ ຈັກເມຍແລ້ວເກາະ? 19. 19. ຂ້ອຍຊິເອົາໃຫ້ມັນຮອດ 20 ບາດນີ້ ຜູ້ສຸດທ້າຍແລ້ວນີ້ ຂ້ອຍຊິເອົາບາດ 19 ເມຍ. ຂ້ອຍຊິສັນເອົາຄັກ ແຕ່ຂ້າເກີດມານີ້ ເມຍແຕ່ງຈັກເທື່ອບໍ່? 19 ເມຍ. ແຕ່ງເບິດແລ້ວ. ແຕ່ງເບິດຄູ່ເມຍ. ສົມມຸດເມຍຜູ້ໜຶ່ງຕໍ່ 10 ລ້ານນີ້ກໍເບິດຫຼາຍແລ້ວເນາະ. ໂອ້ຍ ຢູ່ສາລະວັນນີ້ຫ້າເມຍນີ້ ແຕ່ສະເພາະອັນແຂວງສາລະວັນໂລດໄດ໋. ເວົ້າໄລ່ສະເລ່ຍນີ້ ຜູ້ໜຶ່ງ 10 ລ້ານນີ້ ຍັງບໍ່ເປັນຕື້ 19 ຄົນແລ້ວ ເບິດເປັນຕື້ແລ້ວເງິນເນາະ. ຫາເງິນບໍ່ເປັນຄືເຮົານີ້ແລ້ວ. ເອີ ຫາເງິນບໍ່ເກັ່ງຄືເຮົານີ້. ໄລ່ສະເລ່ຍຜູ້ໜຶ່ງ 10 ລ້ານເດ້ຫະ. ແມ່ນ. ຜູ້ປ້າກີ້ນີ້ກໍຍັງວ່າເບິດເປັນ 30 ບໍ່? 30 ລ້ານ. 30 ລ້ານ. ເອີ ຂະໜາດຕູ້ຈານຢູ່ຊື່ໆ ໄປໄດ້ ຄັນວ່າອັນນັ້ນນະ ຂ້ອຍຊິອັນນັ້ນໄດ໋. ຮະ? ຂ້ອຍຢ້ານງົວຂ້ອຍນີ້ ຂ້ອຍຊິເມືອໄດ໋ບາດນີ້ໄດ໋ ຄັນວ່າບໍ່ໄດ້ໄປພຸ້ນນະ. ເປັນໄດ໋ບໍ່ວັດ ໄປບໍ່? ໄປຫາສາວແຕງອ່ອນນະ. ບໍ່ແມ່ນຊິມາລົງຢູ່ນີ້ບໍ່ ໄປພຸ້ນກໍໄດ້ລົງຄືກັນ. ໄດ້ລົງກັນ ແມ່ນໂລດ. ຄັນວ່າໝູ່ເຈົ້າຊິພາເຂົາໄປ ຊິໄປດົງໝາກແງວບໍ່ ຫຼືຊິໄປ ເອົາເປັນມື້ອື່ນ ນີ້ ເນາະ. ຫຼືວ່າມື້ອື່ນ ແລ້ວກໍມື້ອື່ນ ມານີ້ມັນຄ່ຳແລ້ວ ຂ້ອຍອອກ ມື້ອື່ນຊິໂທນັດເຂົາເບິ່ງ ຄັນເຂົາວ່າວ່າງຈັ່ງພາກັນໄປ. ຄັນວ່າເຂົາວ່າງ ເຂົາເອົາມາໂລດ ແລ້ວໂທບອກຂ້ອຍ. ແມ່ນ ໄປພຸ້ນເດີ ມື້ອື່ນແລ້ວແມ່ນໄປນະ. ຄັນວ່າໂທນັດເຂົາບໍ່ວ່າງ ແລ້ວຊິໃຫ້ພໍ່ແພດໂທບອກວ່າບໍ່ວ່າງເນາະ. ເພາະວ່າລົມຫຍັງກໍບໍ່ໃຫ້ມັນເສຍເວລາຄືມື້ນີ້ ແລ້ວ ບໍ່ໄດ້ເດ້ ໄປມື້ນີ້ນະ ເຂົາວ່າຕົກລົງຢູ່ແລ້ວ. ເອົາໄປດຳນາເອງເພິ່ນແລ້ວເນາະ. ແມ່ນ ບໍ່ລະອຽດອີກນີ້. ຖາມເຂົາມັນລາຍລະອຽດຊະກ່ອນຈັ່ງໄປເນາະ. ໄປແນວນັ້ນລະ ໄປຕໍ່ ໄປມື້ນີ້ລະບໍ່ໄປແລ້ວ ຊິເມືອພີ້. ມັນຄ່ຳແລ້ວເນາະ. ມັນຄ່ຳແລ້ວ ເມືອຫາຊື້ເອົາຂອງກິນແລ້ວກໍຊິແລ່ນເຂົ້າໄປ. ຄູ່ມື້ນີ້ໄປຫຼິ້ນຮ້ານເຈ້ດາວຢູ່ບໍ່ຄູ່ມື້ນີ້? ບໍ່ ບໍ່ໄດ້ໄປເຖິງລະ ມື້ນັ້ນລະຜັດກັນກັບອັນ ໄປຊະ ໄປມື້ນີ້ໄປຕ່າງໄປຫຼິ້ນໄປຫົວເລີຍນີ້ຊະກ່ອນ ໄປບໍ່? ກິນພວກກິນເຝີ ກິນຫຍັງກ່ອນ ຈັ່ງເຂົ້າຕູ້ຈານ. ຢ້ຽມຢາມທາງເຂົ້າບ້ານຕົວເອງຢູ່ແລ້ວເນາະ. ແມ່ນ ເຂົ້າທາງນັ້ນກໍໄດ້ຄືກັນ. ໄດ້ຄືຢູ່ດອກ ບໍ່ຄາດ ຕາມໄປຫຼິ້ນ ກິນເຂົ້າກິນນ້ຳກ່ອນ ເຂົ້າໄປພຸ້ນ ຜູ້ໃດຊິຫາກິນ ຫາກິນເອງຄືເກົ່າ. ບໍ່ຍາກດອກ ເຂົ້າກໍໜຶ້ງແມ່ນ ຂອງກິນກໍມີຢູ່ແລ້ວ. ກໍແມ່ນຢູ່ ຕາມໄປຫຼິ້ນ ອັນນີ້ເປີດຫູເປີດຕາເນາະ. ແມ່ນ ກິນເຂົ້າບໍ່ໄດ້ລ້າງຖ້ວຍໄດ໋ນີ້ ກິນຢູ່ນອກພີ້ນະ. ພິຈາລະນາເບິ່ງດູ ໂທຫາເຈ້ດາວບໍ່ດຽວນີ້? ມີເບີໂທບໍ່ເຈ້ດາວນະ? ບໍ່ ບໍ່ມີ ມີແຕ່ກີ້ເບີ ແຕ່ກີ້ມີເນາະ ແຕ່ກີ້ໂທຫາກັນຢູ່ເດ້ກັບເຈ້ດາວ. ໂທຫາຢູ່ ລາວປິດເນັດອອກແຕ່ເຫິງແລ້ວ. ໂອ້ ຕົກເນາະ ຕູ້ຈານ ທ່ຽວເສຍເວລາຢູ່ ມານີ້ກະເນາະ. ແມ່ນ ໄປແລ້ວໄປດຳນາປາກະ ຕັ້ງຜູ້ສາວກໍຕັ້ງຂີ້ຕົວະອີ່ຫຼີ ບໍ່ປານໃດແລ້ວ ຜູ້ສາວຂີ້ຕົວະນີ້ ຕູ້ຈານເນາະ. ໄປ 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 ໄປ. ຮະ? ຫາເຈ້ດາວກໍໄປ ໄປ ຫາເຈ້ດາວເນາະ. ໄປ ຍັງອີກ 4 ນາທີ ເອົາໃຫ້ມັນຈົບຄລິບກ່ອນ ເປັນຫຍັງພໍ່ຕູ້ນັ່ງລົມກັນຫຼິ້ນໃຫ້ອີກ 4 ນາທີໜຶ່ງນີ້ ຈັ່ງຈົບຄລິບນີ້. 4 ນາທີໜຶ່ງບໍ່ດຽວນີ້? ໄປ ແມ່ນ ຄຸຍກັນກ່ອນ ຄຸຍກັນໃຫ້ມັນຮອດ 4 ນາທີກ່ອນຈັ່ງໄປ. ກະເທີນລະໄດ້ຖ່າຍແລ້ວເດ້. ແມ່ນໆໆ ເຈົ້າມີຫຍັງ ແມ່ນເອົາໄປລົງຫັ້ນອີກ ຊິເປັນຫຍັງ? ເຈົ້າມີຫຍັງຊິເລົ່າໃຫ້ຟັງກໍເລົ່ານີ້ກວ່າ ສູ່ FC ຟັງເນາະ. ເລົ່າບໍ່ເປັນ ມັນຈັກແນວເລົ່າ. ເຈົ້າຕ້ອງຖາມລາວໃດ໋. ຈັ່ງ ແມ່ນ ເລື່ອງໃດຢາກຮູ້ກໍຖາມລາວ. ສົມມຸດວ່າເລື່ອງເຮົາເວົ້າກັນຊິໄປມາເອີດເດ້ເນາະ ສົມມຸດວ່າເຂົາວ່າເວົ້າຄ່າດອງເກີນໄປເດ້ ເຮັດແນວໃດ? ໂອ້ຍ ເກີນໄປກໍເອົາບໍ່ໄດ້ແຫຼະ. ປະມານຈັກ 30 ລ້ານແບບນີ້ນະ. ຜູ້ສາວອັນຢູ່ນາຄຳພັນນີ້ ຢາກໄດ້ 30 ລ້ານ ລູກວ່າຄັນ 30 ລ້ານໃຫ້ເອົາຜົວນັ້ນ ກັບຄຳບາດໜຶ່ງວ່າຊັ້ນ. ໂອ້ຍ ແຕ່ວ່າ ອັນຜູ້ເອົາກີ້ນີ້ນະ ບໍ່ໄດ້ແຕ່ງຈັກກີບ ຈົນໄດ້ລູກຜູ້ໜຶ່ງ ບໍ່ໄດ້ເສຍຈັກກີບ ກໍຍັງໃຫ້ມັນມານອນນຳໄດ້. ບັດຂ້ອຍບັດຢາກເອົາຈົບເຈືອນີ້ ມາເຮືອນມາຊານ ມອບໄຮ່ມອບນາ ມອບງົວມອບຄວາຍໃຫ້ ເພິ່ນຊິເຊັນນາໃຫ້ເລີຍບໍ່ ບອດມານະ ມັນສົມນ້ຳໜ້າແນວນັ້ນ. ເຈົ້າຊິເຊັນນາໃຫ້ເລີຍ. ເອົາແລ້ວ ເຊັນໄຮ່ເຊັນນາ ເຊັນງົວເຊັນຄວາຍໃຫ້ ຍັງບໍ່ພໍໃຈຢູ່. ຄືກັນກັບອີ່ມັນເມືອຫວ່າງກີ້ນີ້ ຜົວເກົ່ານະຕີຈົນແຂ້ວຫັກແຂ້ວລ້ຽນ ໜ້າໄຂ່ໜ້ານຸມ ມັນມັກແນວນັ້ນ. ໂອ້ ຂ້ອຍຈັ່ງວ່າມັນບໍ່ຄັກ ເອົາຂອງຂ້ອຍນະ ບໍ່ໄດ້ຕີບໍ່ໄດ້ຂ້າຫຍັງນັ້ນ ຈັ່ງວ່າ ໂອ້ຍ ມັນມັກວ່ານັ້ນ ເອົາທັງແມ່ມັນນັ້ນກວ່າ ໝໍນັ້ນກໍດີ ເອົາໄປຫຍັງແຕ່ລູກນະ ເອົາທັງແມ່ນັ້ນ ຫ້ຳເບິດທັງແມ່ທັງລູກນັ້ນ ເປັນຫຍັງ? ຫັ້ນ ໃຜໂທມາບາດ ມັນໜ້າມັນບໍ່ຊົມ ເຂົາຊັອດບໍ່? ຈັ່ງຊັ້ນແຫຼະ ຄົນເຮົານະ ມັນບໍ່ມັກດີ. ອັນນັ້ນເດ້ ພໍ່ຕູ້ຈານ ສົມມຸດເຂົາມີລູກຕິດ ແລ້ວຊິເອົາລູກມາຢູ່ນຳແບບນີ້ເປັນຈັ່ງໃດ? ໂອ້ຍ ຂ້ອຍບໍ່ຕິດອກແນວນັ້ນ. ບໍ່ ເອົາມາຢູ່ນຳເຈົ້າຫັ້ນໄດ໋ ລູກກໍໄດ້ ແບບນີ້ນະ. ຮັບໄດ້ເນາະ. ມາໂລດ. ເອົ້າ ບັດເຈົ້າເຮັດຫຍັງຕອນກາງຄືນນີ້ຊະ ບໍ່ຢ້ານລູກເຫັນບໍ່ຊະ ສົມມຸດລູກໃຫຍ່ເຕີບ? ເອົ້າ ຜູ້ໄດ້ເຈັດແປດຄົນຫັ້ນເດ້ ບໍ່ຢ້ານລູກເຫັນບໍ່ຊັ້ນ? ເຫັນກໍເຫັນແລ້ວລູກຕົວເອງ. ໂອ້ ຊີ້ກັບແມ່ມັນ ມັນກໍຮູ້ຈັກຢູ່ກັນ ອັນມັນອອກມານະ ມັນບໍ່ໄດ້ ລູກມັນຜູ້ຢູ່ນຳມັນນັ້ນ. ອາໂຫຼ ຈັ່ງຊີ້ຊະໄປ ມັນ ອັນຄັນວ່າເຈົ້າໄປຫາມັນນະ ມັນກໍບໍ່ມາດອກໃນນີ້ນະ ມັນ ເພາະວ່າມັນຍັງເຄິ່ງເດືອນກາງເດືອນ ເພາະວ່າເຂົາເຮັດວຽກນັ້ນມັນບໍ່ທັນຖ້ວນ ແປວ່າສິ້ນເດືອນນີ້ຈະໄປ ເຮົາຈັ່ງຊິໄປໂລດ ໄປຫາມັນນັ້ນແຫຼ້ວ ໃຫ້ເຈົ້າພາໄປຫາມັນນັ້ນແຫຼ້ວ ຢູ່ສວນກ້ວຍນັ້ນ. ປໍ ຊິໄປຫາສາວຢູ່ສວນກ້ວຍ ສາລະວັນພຸ້ນບໍ່? ເອີ ເຮົາບໍ່ຫຼົງ ເຮົາຫຼົງເບີຊັ້ນອັນນີ້ນັ້ນ. ເຮົາລົງເບີ ເຮົາລົງເບີ ເຮັດແນວໃດ ໂທມາແລ້ວ ເຮັດແນວໃດກັບ ຢາກວ່າແນວໃດກັບເຮົານະ ອັນນີ້ນະ ລົງ ຮະ ດຽວວ່າໂທ ມີວຽກມີ ຮະ ພີ້ ເຮົາຢູ່ບ້ານໜອງບົວທອງພີ້. ໂທຄຸຍກັນເຂົ້າເລື່ອງຫຼາຍເລື່ອງແລ້ວ ພັດລົງເບີບໍ່ດຽວນີ້? ລົງເບີ ລົງເບີ ນີ້ໝໍນີ້ໂທມາແຕ່ບ້ານນາຄຳພັນພຸ້ນ. ພາກັນລົງເບີເນາະ. ໂອ້ ເຈົ້າວ່າຜູ້ຫາຜູ້ສາວບ້ານນາຄຳພັນໃຫ້ບໍ່ຈັກ. ສະຫຼຸບແລ້ວນີ້ມີລູກຕິດນີ້ບໍ່ຕິເນາະ? ບໍ່ຕິນະ ເຮົາເອົາຜ່ານມານະ ມີແຕ່ລູກຕິດເບິດແຫຼະ ລູກສອງລູກສາມມັນກໍມີ. ຊິເວົ້າຈັງ ແມ່ນຢູ່ ແຕ່ວ່າເວົ້າເພິ່ນ ຖ້າເຂົາເອົາມານຳຫັ້ນນະ ແບບນີ້ຢ້ານມັນ ຢ້ານວ່າຜິດກັນນະບໍ່? ບໍ່ ຢ້ານແບບວ່າເຮົາຮັບລ້ຽງບໍ່ໄຫວທັງລູກເຂົາແບບນີ້ນະ. ແມ່ຄຳນີ້ ອີໝວຍ ບັກລຶມ ອີແຮນ ສາມຄົນ ລູກຕິດເດ້ ລູກມານຳເຮົານະ. ເຈົ້າລ້ຽງໃຫ້ກິນເຂົ້າອັນນັ້ນກໍໄດ້. ໂອ້ຍ ກິນນັ້ນ ຂະດອງອັນອີໝວຍນີ້ກໍເມືອໜອງບົວລາວນີ້ກໍເຮົານີ້ກິນ ແຕ່ງແມ່ມັນຈັກຫຼາຍປານໃດ 20 ພັນກີບນີ້ລະວະ. ໃຊ່ວ່າມັນຊິເວົ້າ ບັດມາເອົາກັນຂະດອງອີໝວຍນີ້ 20 ປາຍລ້ານ ຮະ ໄດ້ຈະລູກມັນມານຳ. ເຈົ້າເສຍໃຫ້ບໍ່? ເອົາ ເສຍໃຫ້ໄປຫຍັງອີກ? ເຮົາກິນຂະດອງຫົວມັນນັ້ນແຫຼະ ກິນຄ່າຫົວມັນແລ້ວ ມັນຊິເສຍໃຫ້ໄປຫຍັງອີກ? ເຂົາເສຍໃຫ້ເຈົ້າ? ເອົາ ຂະດອງລູກບໍ່ເສຍໃຫ້ເຮົາ ຊິເສຍໃຫ້ໃຜຊັ້ນ? ເນາະ ແຕ່ງແມ່ມັນມາຢູ່ນຳເຮົາແຫຼະ. ເລີຍເປັນລູກຕູ້ຈານບັດນີ້ ແລ້ວເຂົາມາຂໍ ອັນນີ້ນະ ເອົາມາເຮືອນນະ ພໍ່ແມັກນີ້ ເຈົ້າເປັນຜູ້ໄດ້ຂະດອງ ໄດ້ຂະດອງ ໄດ້ກຳໄລລ້ວນໆ ແລ້ວແມ່ມັນ 20 ພັນກີບນີ້ ໄດ້ລູກ 20 ລ້ານ ປາດ ບັດລູກກໍ 20 ລ້ານ ກຳໄລ ຫຼາຍປານໃດຈັກທົບ ຄິດວ່າ ຟັງເວົ້ານີ້ ເຈົ້າ ເຮົາໄດ້ແທ້ໆ ອັນລູກອັນຕິດມານຳນັ້ນ ມັນຄຸ້ມເນາະ ກຳໄລແບບບໍ່ຕ້ອງລົງທຶນອີ່ຫຼີນີ້. ເຮົາຄິດວ່າເຮົາເອົາເມຍວານຊືນນີ້ນັ້ນ ມັນເມືອນີ້ ລູກຜູ້ຍິງຜູ້ໜຶ່ງ ເຮົາຄິດວ່າເອົາແຕ່ງແມ່ມັນຊ່ຳນັ້ນ ເຮົາກຳໄລແລ້ວ ມັນຫາກມັນບໍ່ຢູ່ນຳເຮົາ ຕາຍບໍ່ຢູ່ຕາຍກະຢ່າ. ເຈົ້າບໍ່ໄດ້ຕົບໄດ້ຕີບໍ່ ເຂົາຈັ່ງເມືອຜູ້ນີ້ນະ? ໂອ້ຍ ຕົບເຂົາໄໝຫົວເຮົາແລ້ວ ຕົບໄປຈັ່ງອີກ ມັນຕີເຮົາສີ່ຫຼາຍ ເຮົາບໍ່ຊິເວົ້າຫຼາຍ ເຮົາສີ່ ຄືນໜຶ່ງເຈັດແປດເທື່ອແລ້ວ ມັນຢູ່ບໍ່ໄດ້ ມັນວ່າແມ່ມັນມາຂໍນຳເຮົາຄືນໜຶ່ງສອງເທື່ອຊະ ເຮົາຫຼຸດໃຫ້ແລ້ວ ມັນບໍ່ເຊື່ອໝັ້ນວ່າເຮົາຍັງຊິສີ່ຄືເກົ່າແຫຼະ ມັນບໍ່ມາແລ້ວ ເຮົາກໍປະເລີຍ. ໜີເລີຍ ເອົາ ມາເຖິງແມ່ນັ້ນ ມາຊ່ວຍກັນນັ້ນ. ມັນຊິເວົ້າອັນນັ້ນໄປຫຍັງອີກ ສາເຫດຊິໜີນະເນາະ. ຕອນຕັ້ງແຕ່ຫົວແລງເຮົາຊິຟາດແມ່ມັນນັ້ນກ່ອນ ມື້ເຊົ້າເຮົາຊິຟາດລູກມັນ ຍ້ອນພຽງແມ່ກໍບໍ່ມີຜົວ. ວຸ່ນວາຍພຽງ ສີ່ເບິດທັງແມ່ທັງລູກນັ້ນ ມັນພໍດີກັນ ບັດວ່າ ເອົ້າ ແມ່ນແລ້ວເຈົ້າຈັກສີ່ແມ່ຂ້ອຍ ເອົາມາຊ່ວຍເຈົ້າ ມັນຈັກສີ່ໃຜແຫຼະ. ນັ້ນພຽງ ຟັງເວົ້າໃນອາຍຸຊ່ຳນີ້ແລ້ວບໍ່ໄດ້ລົດລະບໍ່ດຽວນີ້ເຈົ້ານະ? ເອົ້າ ກໍຈົນຜິດກັນກັບໝູ່ ເພາະວ່າເຈົ້າເຮັດອີ່ຫຼີບໍ່? ຄັນວ່າບໍ່ເຊື່ອເຮົາແລ້ວເອົາເມຍໂຕ ຫຼືເອົາລູກໂຕມານອນນຳເຮົາ ມື້ເຊົ້າລາວຍັງຖາມເບິ່ງ ລາວເຮັດອີ່ຫຼີບໍ່ ຫຼືວ່າ ເຮົານີ້ 8 ລ້ານ ຕໍ່ໂຕ 2 ລ້ານ ຄັນເຮົາບໍ່ເຮັດບໍ່ໄດ້ລະໂຕເອົາເງິນເຮົາ 8 ລ້ານ. ຄັນເຮົາເຮັດໄດ້ລະເຮົາເອົາ 2 ລ້ານນຳໂຕ ເອົາມານຳແມ່ວ່າ ບັດຮ້າຍວ່າເຮົາຢາກສີ່ເມຍເພິ່ນ ມັນບໍ່ແມ່ນ ຄັນໄປເອົາຜູ້ອື່ນມານີ້ມັນບໍ່ເຊື່ອ. ສົມມຸດວ່າເອົາແມ່ນຄົນບ່ອນອື່ນແມ່ນບໍ່ ໂດຍ ມາແລ້ວ ຂ້ອຍບໍ່ໄດ້ແປດເທື່ອ ໃຫ້ ຄັນຂ້ອຍເວົ້າແປດເທື່ອນຳເຂົານະ ໃຫ້ເຈົ້າເວົ້າ 15 ເທື່ອເດີ ຊັ້ນດອກ ມາປັນກັນກັບຜູ້ອື່ນນະ. ຄັນເມຍຕົວເອງມັນຫຼີກບໍ່ໄດ້ບັດນີ້ ແມ່ນບໍ່? ລາວເຮັດກະ ເຮົາເຮັດ ບໍ່ເຮັດກະເມຍຕົວເອງແມ່ນບໍ່ແຫຼະ? ແມ່ນແຫຼະ ຂ້ອຍວ່າເຮົາຢາກເຮັດເມຍ ມັນບໍ່ແມ່ນ ເອົາມາໂລດ ຄັນຜູ້ໃດບໍ່ເຊື່ອນະ ຫາກບໍ່ແມ່ນເນາະ ນັບບາດເດົານະ. ໄດ້ຫົວອີ່ຫຼີເນາະ ພໍ່ນ້ອງແພດ ຍອມບໍ່? ອັນປະໄປ ປະໄປແຕ່ລະຄົນນະ ບໍ່ແມ່ນວ່າປະເຮົາຮ້າຍເຮົາຕີ ສົ່ງໃຫ້ພຽງຂະດອງເຮົາ. ອ້າວ ຄັນວ່າເຮົາອັນຕີເຮົາເຕະນັ້ນ ຄືກໍຍັງບໍ່ໄໝເອົາ. ພໍ່ມັນນະໝາບໍ່ຫຼືຄົນ? ພໍ່ເມຍນັ້ນ ແມ່ເມຍນັ້ນ ເຈົ້າໂຄດນັ້ນໝາເບິດບໍ່? ເຮັດໃຫ້ສົ່ງເຮົາໃຫ້ພຽງຂະດອງເຮົາ. ສົ່ງຂະດອງເນາະ. ຄັນເອົາກັນໄປບໍ່ເຮັດຫຍັງ ກໍຊິເອົາເຮັດຫຍັງຕິ? ເອົາແລ້ວ ລາວຊິຢາກໄດ້ໄປເຮັດຫຍັງ? ເອົາ ບໍ່ແມ່ນຊິເອົາອັນຄົນນັ້ນມາດົມຫີມັນໄດ໋ ມີແຕ່ຂ້ອຍໄດ້ສີ່ຫີນັ້ນ. ກໍຊິເວົ້າອຳຫອມໄປຫຍັງ ເຮົາເວົ້າແຈ້ງໆໂລດແຫຼະ. ເມື່ອບັດຢາກເວົ້າຫຼາຍພັດບໍ່ຫານເວົ້າບັດນີ້ ວ່າຊິເກັ່ງຈັ່ງຊີ້ ຄືກັນກັບອີກີ້ນີ້ແຫຼະ. ໂອ້ຍ ສັງຄົມແຮງໂພດ. ມັນຜູ້ເວົ້າສຳບາຍນະ. ສັງຄົມເພິ່ນວ່າ ສັງຄົມມັນວ່າ ສັງຄົມແກ່ໂພດ. ເອົາ ຈັ່ງວ່າແມ່ມາຕໍ່ ຕໍ່ ບໍ່ແມ່ນວ່າຕໍ່ລະຄົມລະຄາ ຕໍ່ອັນໃຫ້ເຮົາຫຼຸດຜ່ອນໂຕນີ້ນະ. ຄືນໜຶ່ງສອງເທື່ອ. ໄດ້ ແມ່ນ ໃຊ້ແມ່ມາຕໍ່ ແມ່ມາຕໍ່ ຕໍ່ລົງໄດ້ບໍ່? ເຮົາວ່າຂໍສາມຊະ ເຮົາວ່າ ແປວ່າຫົວແລງນີ້ສອງ ມື້ເຊົ້າມາເທື່ອໜຶ່ງ ແລ້ວເຮົາເຮັດ ເປັນໄດເຈີຂອງດີຕູ້ຈານເນາະ. ເພາະວ່າຊິມາແລ້ວ ເພິ່ນກິນຂອງດີຢູ່ຕະຫຼອດດຽວນີ້ນະ ກິນຂອງດີຕະຫຼອດບໍ່ດຽວນີ້. ຊັ້ນອາຍຸຫຼາຍຊ່ຳນີ້ແລ້ວ ບໍ່ມີທາງວ່າຊິໄດ້ນະ. ຄັນວ່າຖາມວ່າແມ່ນອີ່ຫຼີບໍ່ ພັດເຮົາໃຫ້ເອົາເມຍມາ ບັດບໍ່ຍັງຫວງເມຍຢູ່ ຫວງໄປຫຍັງມາເອົາເງິນເຮົາ 8 ລ້ານ ບໍ່ຢາກໄດ້ບໍ່ເງິນ 8 ລ້ານນຳເຮົາ. ຄັນເຮົາເຮັດໄດ້ນັ້ນ ເຮົາເອົາ 2 ລ້ານ ສະຫຼະມາເບິ່ງເປັນຫຍັງ ບໍ່ຢາກໄດ້ບໍ່ເງິນນັ້ນ ຄືນໜຶ່ງ 8 ລ້ານ ພະລັນກັນ. ໃຫ້ກຳມະການມາກັນມ້ຽນ ເງິນອັນທີ່ວ່າ 8 ລ້ານ ເຮົາກັບອັນ 2 ລ້ານມັນນະ ເປັນ 10 ລ້ານນະ ສອງຄົນ. ເຮົາຊິໃຫ້ໝໍຜູ້ກຳມັນອີກ ໝໍກຳມະການນັ້ນ ເຮົາຊິໃຫ້ຢູ່ 5 ແສນ ເງິນ 2 ລ້ານນັ້ນໃດ໋. ຈັກປີແລ້ວພໍ່ຕູ້ເຈົ້ານະ? ໂອ້ ຫຼາຍປີເຕີບແລ້ວ 50 ປາຍພຸ້ນແລ້ວ. ຫາກຍັງເກັ່ງແຮງໃນດ້ານນີ້ເນາະ ຍັງອັນນັ້ນຢູ່ເດ້ ຍັງ ເກັ່ງ. ບໍ່ເກັ່ງ ເຮົາຂັບລົດຈັກເຮົານີ້ແມ່ນບໍ່ ຂີ່ໄປນີ້ຮອດສາລະວັນ ຮອດຕາປືເຮົາໄປ ຂຶ້ນເໜືອຮອດໃຕ້ ຂຶ້ນໃຕ້ຮອດເໜືອ. ເອົາແລ້ວ ທາງເໜືອກໍພຸ້ນ ຮອດຊິໄດຊິຢາວພຸ້ນເຮົາໄປ. ເພາະວ່າເຈົ້າຊິຂີ່ທັນ ມາແຕ່ບ້ານນັ້ນ ອັນນີ້ບ້ານແມດນີ້ ເຂົາຈົນຖາມວ່າ ສ່ຽວແມ່ນບໍ່? ສ່ຽວນະໄປບໍ່ໄດ້ແລ້ວ. ອັນລຸ້ນດຽວກັນຫັ້ນໃດ ອັນລຸ້ນດຽວກັນໄປບໍ່ໄດ້ແລ້ວ ໄດ້ນອນຢູ່ໃນເຮືອນ. ໄປເຮັດ ມາເຫັນເຮົາ ປາໂທ້ ໂຕນັ້ນຍັງຄືເກົ່າເນາະ ແຕ່ບໍ່ຄືປານໃດແລ້ວ. ມັນກະຫຍັບຊ່ວຍອອກ ຄືກັນກັບອັນນັ້ນແຫຼະເຮີ້ຍ ວ່າຫາງແຍ່ຫາງແລ່ນນີ້ແຫຼະ. ຍອມເລີຍແບບນີ້. ເຮົາໄປສ່ຽວວ່າ ໄປມາຫຍັງເອົາ ເຮົາຢາກໄດ້ເມຍ ຖ້າວ່າມີຜູ້ແຊຜູ້ສາວມັກຮັກເຮົານະ ບອກໃຫ້ເຮົາແດ່ເດີ. ໝໍວ່າຄັນມາຊູ້ບໍ່ອຶດ ແມ່ຮ້າງລູກໜຶ່ງສອງລູກບໍ່ໄດ້ຕາຍທຸກ ເຮົາບໍ່ມາຊູ້ໃຜແລ້ວ. ຄັນເອົາໄປຢູ່ນຳເຮົານັ້ນ ເລື່ອງຮີດຄອງສອງປະການເວົ້າກັນ ເວົ້າແຈ້ງໆໂລດແຫຼະ. ເບິດແລ້ວບໍ່? ຮະ? ອັນນັ້ນນັ້ນ. ໂອ້ ມີແຕ່ວ່າໄດ້ເວລາແລ້ວບາດນີ້ເນາະ ປັບໄປຫາເຈ້ດາວ ໄປກິນເຂົ້າກິນນ້ຳເນາະ. ໄປ ໄປ ກິນນ້ຳ ໄປ ໄປ ພີ່ນ້ອງເອີຍ. ນັ່ງເວົ້າກັນຢູ່ໃນທ້ອງ ຫ້ອງໄດ້ເນາະ ປາກຮ້າຍໄດ້. ເອົາໆ ໄປ. ໂອ້ ຊື່ໄດ້ ເຈົ້າຮູ້ຢູ່ຮ້ານເຈ້ດາວຢູ່ໃສເນາະ ຂ້ອຍຊິແລ່ນນຳຫຼັງ ແລ່ນຕາມຫຼັງຊິທັນເຈົ້າຢູ່ບໍ່ນະ? ຂ້ອຍບໍ່ໄດ້ເຂົ້າຮ້ານເຈ້ດາວເຮີ້ງແລ້ວ ຕ້ອງໃຫ້ພໍ່ແພດນຳເນາະ. ໂດຍ ເອົາ ພີ່ນ້ອງເອີຍ ໂອເຄ ຄລິບນີ້ກໍຊິໄດ້ຈົບລົງຊ່ຳນີ້ລະ ພີ່ນ້ອງເອີຍ. ມາແວ່ລົມກັນໃນປ້ຳນ້ຳມັນ ເຈີເພິ່ນຢູ່ນີ້ເນາະ. ໂອເຄ ພີ່ນ້ອງເອີຍ ຄລິບໜ້າຈັ່ງພົບພໍ້ກັນໃໝ່ເນາະ. ຄລິບນີ້ຂໍຈົບຊ່ຳນີ້ລະ. ອັນນີ້ກໍຕ້ອງກາບຂໍໂທດທີ່ເວົ້າບໍ່ສຸພາບເນາະ ທີ່ນຳສະເໜີລົງໄປ. ອັນນີ້ກໍເພື່ອຄວາມບັນເທີງ ພີ່ນ້ອງເອີຍ ຢ່າພ້າວຮ້າຍພ້າວວ່າກັນເດີ. ເຮົາກໍປ່ຽນແນວແດ່ຈັກເທື່ອ ພີ່ນ້ອງເອີຍ ບໍ່ໄດ້ໄປຫາລຸງໝໍຫຼາຍ FC ກໍວ່າໃຫ້ປ່ຽນແນວແດ່ວ່າຊັ້ນ ກໍເລີຍມາຜິດພາດ ກໍຕ້ອງກາບຂໍໂທດຂໍອະໄພເດີ ພີ່ນ້ອງ. ເຮົາກໍມາຖ່າຍເພື່ອຄວາມບັນເທີງ ແລ້ວກໍບໍ່ໃຫ້ເວົ້າໃຫ້ດ່າກັນ ພີ່ນ້ອງ ເປັນກຳລັງໃຈໃຫ້ແດ່. ເອົາ ໂອເຄ ພີ່ນ້ອງ ບາຍບາຍ ສະບາຍດີເດີ.